ນັ້ນແຫຼະ ມາຮອດແລ້ວ ແລ້ວກໍຊິໄດ້ ມາຮອດແລ້ວ ແລ້ວກໍຊິໄດ້ຖ່າຍທຳເລັກໆນ້ອຍໆເນາະ. ຢູ່ນີ້ລະຍັງມາພົບພໍ່ແມ່ປະຊາຊົນເພິ່ນ ຊາວບ້ານນີ້ລະ ເພິ່ນກະໄດ້ມາເຕົ້າໂຮມດຽວຢູ່ຕະຫຼາດເນາະ. ຕະຫຼາດອັນນີ້ເປັນຕະຫຼາດຊຸມຊົນເດີ ເດ້ ເຄື່ອງຄ້ຳຂອງຂາຍ ເພິ່ນກະມີເຂົ້າຕົ້ມ ຂະໜົມ ນ້ຳດື່ມ ຫຼາຍອັນຫຼາຍຢ່າງເດີ ໃນຕະຫຼາດຊຸມຊົນ ຢູ່ບ້ານກະບູດ ເມືອງທ່າແຂກ ແຂວງຄຳມ່ວນ. ໂອ້ ອັນນີ້ເປັນສັດປ່າຂອງດົງເດີ. ນີ້ ປາດໂທ້ ໝາກຄໍ ໝາກຄໍລໍແຜ່ນ ໝາກຄໍລໍແຜ່ນນັ້ນນະ ໜໍ່ໄມ້ເນາະ ສັດປ່ານີ້ແມ່ນໜໍ່ໄມ້ ໜໍ່ໄມ້ ໜໍ່ໄມ້ ໜໍ່ໄມ້. ດຽວນີ້ລະ ເຄື່ອງປ່າຂອງດົງບ້ານເຮົາເນາະ ເພິ່ນຫາໄດ້ສ່ຳນີ້ ເພິ່ນກໍເອົາມາຂາຍ ແລກປ່ຽນກັນ. ນີ້ລະຕະຫຼາດ ນີ້ເດີ ຕະຫຼາດຊຸມຊົນ ຕະຫຼາດຊຸມຊົນຢູ່ບ້ານກະບູດ ແຕ່ລະມື້ມີຄູ່ມື້ເດ້ ແມ່ຄ້າຊາວຂາຍເພິ່ນນີ້ກໍ ເດ້ ອັນນີ້ກໍແມ່ຄ້າ ອັນຊາວຂາຍເພິ່ນ ແມ່ຄ້າໃຫຍ່ນີ້ ຊື່ເພິ່ນແມ່ຫຍັງ ແມ່ອອດບໍ? ແມ່ຄ້າໃຫຍ່ ແມ່ອອດບໍ? ຊື່ນະ ແມ່ອອດ. ເພິ່ນກໍໂສດໄດ໋ ເພິ່ນກໍໄດ້ ແກ່ ເພິ່ນກໍຍິ້ມແຍ້ມແຈ່ມໃສ ພາລູກພາຫຼານ ສ້າງລາຍຮັບໃສ່ຄອບຄົວ. ໃຜຢາກມາຫຼິ້ນມາທ່ຽວມາເດີ ທາງສະດວກສະບາຍເດີ. ບ້ານເພິ່ນທາງດຳເຖິງທັບເລີຍ. ໄປໄລ່ໄມ້ເດີ ເວົ້າໄດ້. ບ້ານກະບູດເດ້ ໄດ້ຂ້າມຂົວ ໄລ່ໄມ້ ຂອງໄມ້ ໄດ້ຂ້າມຂົວ ມີແມ່ນ້ຳໃຫຍ່ ແມ່ນ້ຳໃຫຍ່ນີ້ຊື່ແມ່ນ້ຳຊຽງລົງ ມີຕຳນານທາງປະຫວັດສາດຢູ່ ແຕ່ພໍ່ບ້ານພະເລາະບໍ່ໄດ້ພັນລະນາ ແປວ່າບໍ່ໄດ້ຖາມເຖົ້າຖາມແກ່ເພິ່ນ ແຕ່ຊຽງລົງ ຊຽງລົງ ອັນນີ້ກໍພໍແຕ່ຮູ້ເນາະ ມັນມີພື້ນມີແຜ່ນ ເພິ່ນຊຽງຕາມຫຍັງ ຕາມຫານາງພະສາບຸ ຕາມຫາຊູ້ຫາແຜ່ນເພິ່ນນີ້ລະ ຄືວ່າປະຫວັດ. ສູງເຕີບ. ໂອ້ ບໍ່ ປີທີ່ແລ້ວນີ້ຂ້ອຍມາຖ່າຍ ເຂົາຖາມ ເຂົາເວົ້າວ່າ ຄືສູງມາແລ້ວ ເຂົາເວົ້າ ພຸ້ນແລ້ວ ເຂົາຊີ້ໃສ່ພູຕົວພຸ້ນແລ້ວວ່າ. ລາວຖ່າຍສົດໆ. ໂສດໄດ໋ ອັນນີ້ກໍໄດ້. ໂສດບໍ່ ອັນນີ້ກໍໄດ້ ອ່ານ. ອັນຊິວ່າແລ້ວ ແລ້ວມີແຕ່ສາວໂສດໄດ້ມາໂຮມດຽວນີ້ເນາະ ມີແຕ່ຜູ້ສາວໂສດ. ຜູ້ໃດບໍ່ມີອັນຊູ້ ບໍ່ມີແຜ່ນມາຈີບເອົາເດີ. ມາຈີບກອງອາຍະຢູ່ຫົວຂົວ. ກໍບໍ່ໄດ້ຂີ້ຮ້າຍຂີ້ເລີະປານໃດເດ້ນີ້ໄດ໋ ພໍເຂົ້າວັດເຂົ້າວາຢູ່ໄດ໋. ສາວໆ. ເດີ ເດີ ໜ້າຕາເພິ່ນເລຍມາເທື່ອເດີ ລາງເທື່ອມີຜູ້ຊອບໃຈໄດ້. ນີ້ບາດນີ້ລະຊິຖາມໜໍ່ໄມ້ເຈົ້າວ່າໃນຖົງເທົ່າໃດນີ້ ອັນນີ້ຮະ? ອັນແມ່ນເຂົາມາທັນນະ ເບິດແລ້ວນະຫະ. ມັນນັ້ນແຫຼະ ຈັ່ງວ່າຄ່ຳມາແລ້ວຢ້ານມັນໝົດນີ້ນະ. 10 ພັນກາຍ ພໍຊື້ຫຼາຍແລ້ວ. ຂ້ອຍຊິເອົາໂຕມັນຍາວນີ້ ຂ້ອຍຢາກໄປກິນຕົ້ມໜໍ່ນີ້. ນີ້ ເດີ ໜໍ່ໄມ້ນີ້ເດີ. ໜໍ່ໄມ້ ຊື່ໜໍ່ໄມ້ລະ ຢູ່ລາວເຮົາຮ້ອງໜໍ່ໄມ້ໄລ່. ໜໍ່ໄມ້ໄລ່ ມັນມີໜໍ່ໄມ້ໄລ່ ໜໍ່ໄມ້ກະແສນ ໜໍ່ໄມ້ສວາງ ໜໍ່ໄມ້ ໂອ້ຍ ຫຼາຍໜໍ່ໄມ້ເດ້. ໄມ້ໃໝ່ເດີ ລັດແລກ ບ້ານກະບູດ ບ້ານກະບູດ ກະບູດ. ເຈ້ແຕ່ງເຈ້ປູກ ນັ້ນລະ ເຂົ້າເພິ່ນກະຂາວ ຜູ້ສາວກະງາມໄດ໋ ບ້ານກະບູດໄດ໋. ມາເດີ ມາເດີ ມາຈີບເອົາແນ່ນະ. ສ່ວນຫຼາຍກໍ ຄັນວ່າຜູ້ບ່າວຕ່າງປະເທດລະຢາກໄດ້ຢູ່ເນາະ ເງິນເຂົາຫຼາຍເນາະ. ບ່າວຄົນລາວກໍເອົານະ. ລາວກໍເອົາບໍ? ດຽວເວົ້າຈະເອົາເຂດອາຍຸຈັກປີລົງມາ? 70-80 ພຸ້ນລະມັນ. ບັດຟາດຂ້ອຍພາມາ ບັດລະສັກໄມ້ກະເທົາມາ ໂອ້ຍ ບໍ່ຮັບແລ້ວ ສັກໄມ້ກະເທົາມາ. ເອົາຢູ່ລາວໆ ປານໜຶ່ງປານໃດເສຍເນາະ ເຄິ່ງຄົນເນາະ. ວ່າ 40-50 ເນາະ ຮັບໄດ້ຢູ່ບໍ່ໝ່ອງນັ້ນລະ 40-50? ຮັບໄດ້ບໍ່? ຜູ້ສາວສ່ຳນ້ອຍໄດ້ຜົວເຖົ້າແລ້ວ ເຂົາແພງໄດ໋ ວາດສະໜາມີໄດ໋. ແມ່ນຫຍັງເພິ່ນເວົ້າວ່າ ຜູ້ສາວນ້ອຍໄດ້ ແມ່ນຫຍັງ ຜູ້ບ່າວເຖົ້າເນາະ. ໄດ້ຜົວສ່ຳນ້ອຍບໍ? ຂອງຕ້ອນບໍ່ ໄດ້ເມຍສ່ຳນ້ອຍບໍ່ ຫຼືວ່າຫຍັງ? ຂອງຕ້ອນບໍ່ຂາດມືເດ້ ໄດ້ຜົວເຖົ້າເຂົາແພງ ເອົາຜົວໜຸ່ມໄປສ່ຽງ. ໂຕນີ້ລະ ໂຕນີ້ໜໍ່ໃຫຍ່ເດີ ຂອງເພິ່ນນີ້ເດີ ເພິ່ນ ຢ້ານເພິ່ນໄປໄກນະ ເພິ່ນໄດ້ຖົງໃຫຍ່ເນາະ. ນີ້ຂ້ອຍຊິເອົາສອງຖົງນີ້ລະເທົ່າໃດນະ? ຮະ? 30 ວ່າຂາຍນະ ເຂົາຂາຍນະຫັ້ນມີແຕ່ຖົງ 10 ອັນນີ້ຂ້ອຍກໍເອົານະຫັ້ນແນ່ ຈະເຫັນຂອງເຈົ້າງາມແລ້ວກໍຍັງມາຊ່ອຍເຈົ້າແນ່ນີ້ ຂອງເສຍ ຂ້ອຍຊິເອົາສອງຖົງ. ເອົາແລ້ວ ເອົາໝົດຫັ້ນ ຂາຍໃຫ້ຖົງ 10 ພັນ. ຂາຍຂ້ອຍໃສ່ລະຖົງ 10 ຫັ້ນເນາະ. ເອົານະ ເອົາໝົດຫັ້ນນະ ມັນກະເທີນເຂົາ ເທີນເຂົາ. ເອົາໝົດຫັ້ນແຫຼະ. ຂ້ອຍເອົາສອງຖົງເດີ ເຫັນມັນງາມ ໃຫ້ມັນງາມ ໃຫ້ໄວ້ ອາດຈະເອົາໄວ້ຕົ້ມສັກຖົງໜຶ່ງ.